ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນເນາະ, ບໍ່ວ່າທາງໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວເນາະ. ຕອນນີ້ກໍເປັນເວລາ 3 ໂມງແລງເນາະ, ກະມາຫາພໍ່ຕູ້ຄືເກົ່າເນາະ. ເມື່ອກີ້ນີ້ກໍມາແລ້ວ ມາບັດນີ້ບໍ່ເຫັນ ເພິ່ນໄປຕັດຟືນເນາະ. ແມ່ຕູ້ຄຳເພິ່ນກໍຢູ່ເຮືອນໃໝ່ເພິ່ນເນາະ, ຊິເຂົ້າໄປຫານ້ອງຕຸ່ນເພິ່ນວ່າເພິ່ນຢູ່ເຮືອນບໍ່. ຊິເຂົ້າໄປຫານ້ອງແອນນາ. ຕຸ່ນຢູ່ເຮືອນບໍ່ຕຸ່ນ? ລົງມາພີ້ດູ. ແອນນາເດ? ໃສລະເບັດເຈົ້າ? ຂຸດໄມ້ຂີ້ກະເດືອນນີ້ ມັນຊິພາປັກເບັດໜ້ອຍໜຶ່ງ. ຕຸ່ນມາພີ້. ເອົາ ແມ່ເຖົ້າໄປຢູ່ເຮືອນໃໝ່ບໍ? ເຈົ້າຢູ່ກັບໃຜຊະ? ຢູ່ຜູ້ດຽວ. ເອົາ ໃສເບັດເຈົ້າ? ເຈົ້າໄປສົ່ງແມ່ເຖົ້າບໍ່ມື້ເຊົ້ານີ້ ຫຼືບໍ່ໄດ້ໄປ? ເຈົ້າວ່າລາວຍ່າງໄປຜູ້ດຽວລາວ. ມານຳແມ່ມາຂຸດພີ້. ມີຢູ່ເບັດນະ ເບັດປັກເອົາຂອງພໍ່ເຖົ້າກ່ອນ. ສະບາຍດີນ້ອງຕຸ່ນ. ພານ້ອງຕຸ່ນປັກເບັດແຄມໜອງເນາະ. ພານ້ອງຕຸ່ນປັກເບັດເນາະ. ຈະກິນເຂົ້າທ່ຽງກັບຫຍັງຊະ? ຍັງບໍ່ໄດ້ກິນເລີຍ. ເອົາ ແມ່ເຈົ້າບໍ່ເຮັດຂອງກິນໃຫ້ກິນບໍ? ເອົາ ບໍ່ມີໄຂ່ມີໝີ່ບໍ? ຫາປາ ຄັນບໍ່ມີຂອງກິນ ສຽບເບັດນີ້ແຄມໜອງຫັ້ນ. ເບັດພໍ່ເຖົ້າມີຢູ່ດອກ 10 ດ່າງ 20 ດ່າງ ໃສ່ໂຕລະໂຕລະເດີ. ນັບເອົາໂລດຈັກ 20 ປາຍ 20 ປາຍໜອນ. ເຜື່ອໄວ້ມັນໝົດແຫຼະ ເຜື່ອໄວ້ມັນໝົດນຳ. ຂີ້ກະເດືອນປັກໄວ້ໃນຂ້າງຕູບອ້າຍຫັ້ນນະ. ປາດຸກເຫັນບໍ່ ຢູ່ໃນຕົ້ນກ້ວຍນະ. ຂຸດເອົາຂີ້ກະເດືອນ ຂຸດເລິກໆໜ້ອຍກວ່າ. ແມ່ເຈົ້າໄປໃສຊະ? ກອງຟືນບໍ? ມັນກໍໄດ້ສອງ. ຂຸດເຂົ້າ ຫຍັບເຂົ້າໄປໃນອີກຕຸ່ນ. ຂຸດຫຍັບເຂົ້າໄປໃນ ມັນຈຶ່ງມີ. ໄດ້ເຫັນບໍ່? ຖ້າບໍ່ມີຫຍັງກິນແລງ ອ້າຍບອກວ່າໄປຕຶກເບັດ ພໍໄດ້ກິນ. ບໍ່ໄດ້ໄປຈັກມື້ເລີຍ ດິນໃໝ່ນະ. ສອງມື້. ກະດຽວໄປນອນເຝົ້າເຄື່ອງນຳມັນບ່າວວັນ. ຫຍັບໄປ. ຂຸດຫຍັບໄປເລື້ອຍໆ ສັບກະຢ່າມັນ ສັບກະເອົາຂີ້ກະເດືອນ ເອົາໄວ້ປ່ຽນນີ້. ເຈົ້າບໍ່ມີຂຽດບໍ່? ສັບກະເອົາໂລດ. ສຽບໄວ້ ບາງເທື່ອໝານ ແຖວຕົ້ນກ້ວຍ ແຖວປ່າຜັກບົ້ງ ເຫັນບໍ່? ແມ່ເຈົ້າກອງຟືນລະບໍ່ຕຸນ? ຍັງບໍ່ຮູ້ ບໍ່ໄດ້ຍ່າງໄປຈອບເບິ່ງເລີຍ. ຂຸດຫຍັບໄປເລື້ອຍໆ ແລ້ວກໍໄປໃສ່ ໄປປັກໄວ້ຫັ້ນນະ. ເຈົ້າ ແລ້ວເຈົ້າໄປຍາມເອົາເດີ ປັກໄວ້ ເຜື່ອພໍ່ເຖົ້າຄູນມາ ຈັກວ່າຖືກບໍ່ຈັກ. ມັນແດດນີ້ຖືກເດ້. ຈັກໜ້ອຍອ້າຍຊິໄປຮັບໂຕໂນ່. ໄດ້ຈັກໂຕແຫຼະ ນັບຢູ່ບໍ່? ພໍຢູ່ດອກ. ເອົາໄປ ຂຸດອີກ ຂຸດອີກຈັກໜ້ອຍ ຂຸດເຂົ້າມາທາງໃນໜ້ອຍໜຶ່ງຕຸນ. ຂຸດເຂົ້າມາທາງໃນ. ສັບຢ່າມັນເອົາໂລດ ພໍໄດ້ປ່ຽນ. ມັນຮ້ອນກໍໄປປ່ຽນ 2 ຊົ່ວໂມງແລ້ວເຈົ້າໄປຢາມເບິ່ງເດີ. ບາງເທື່ອຖືກປາຄໍ່ ພໍໄດ້ມາກິນ. ແອນນາມາແຕ່ໃສ? ສະບາຍດີນ້ອງແອນນາ. ແມ່ເຖົ້າຍັງບໍ່ທັນມາເດ້ເນາະ. ເຈົ້າກອງຖ່ານແລ້ວ ກອງຟືນແລ້ວ? ຍັງ. ໄປຫາອີກ ມັນທັນພໍ. ພໍເອົາອີກລົດໜຶ່ງ. ເອົາລົດອີກລົດໜຶ່ງ. ພາກັນກິນເຂົ້າທ່ຽງກັບຫຍັງ ເຈົ້າກັບແມ່ ເຈົ້າກັບລູກເຈົ້ານະ? ກິນຊີ້ນໝູ. ຊີ້ນໝູ ປີ້ງບໍ່? ເພື່ອເອົາມາໃຫ້. ນັ້ນແຫຼະ ບອກໃຫ້ລູກເຈົ້າໄປປັກເບັດໄວ້ນີ້ ໃຫ້ເພິ່ນຂຸດຂີ້ກະເດືອນ. ມື້ໃດກອງຟືນຄັນໄມ້ໃຫຍ່ແລ້ວບອກອ້າຍເດີ ຈະມາຍົກຂຶ້ນໃຫ້. ຂຸດຫຍັບໄປຕຸນ. ຄືຊິພໍແຫຼະ. ໄປ ໄປປັກເບັດໄວ້ບັດນີ້. ສຽບຢູ່ຫັ້ນແຫຼະ. ໄປຍ່າງ ດຽວອ້າຍຊິພາໄປເອົາເບັດຂອງພໍ່ເຖົ້າປັກໄວ້ ປັກໄວ້ນຳໝູ່ນີ້ກໍໄດ້. ນີ້ເນາະ ພານ້ອງຕຸນໄປໃສ່ເບັດປາ. ມີຈັກດາງ ນັບເບິ່ງກ່ອນ. ເກາະໃສ່ມື. ເອົາໄປນັບເບິ່ງກ່ອນ ມາແລ້ວກໍໃຫ້ມັນຄົບໃຫ້ລາວ. ນັບ ມື້ນີ້ກໍໄດ້ ພານ້ອງຕຸນໄປປັກເບັດ. ຈີກອອກແລ້ວກໍໃສ່ກໍໄດ້. ໄດ້ແລ້ວ ສຽບລຽງໆກັນໂລດ. ປັກລຽງ ລຽງ ລຽງໄວ້. ປັກໂລດ ປັກລົງໂລດ ລຽງໆກັນນີ້ກໍໄດ້ ມັນກິນຢູ່ດອກ. ນັ້ນແຫຼະ ແລ້ວກໍຫຍັບໃສ່ໄປທາງໜ້າ. ຝາກພໍ່ແມ່ພີ່ນ້ອງນະ ເປັນກຳລັງໃຈໃຫ້ນ້ອງຕຸນແດ່ເດີ. ຝາກກົດຕິດຕາມບ່າວຈະໝ່ຳ ກົດໄລກົດແຊເນາະ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ກໍຂໍຂອບບຸນຂອບຄຸນພໍ່ແມ່ FC ໝົດສູ່ຄູ່ສູ່ຄົນເນາະ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ ເພື່ອເປັນກຳລັງໃຈບ່າວຈະໝ່ຳເນາະ. ກໍຂໍໃຫ້ພໍ່ແມ່ FC ໝົດສູ່ຄູ່ສູ່ຄົນ ຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດ. ເພິ່ນເນາະ ພໍ່ເຖົ້າຄູນກໍມີຜູ້ໃຫຍ່ໃຈດີເພິ່ນເອົາອັນນັ້ນແດ່ ຈະຕົ້ມມາແລງນີ້ແຫຼະ. ເອົາມາຫາເຈົ້າ ເຮົາໄປເອີ້ນເຈົ້າຢູ່ປ່າບໍ່ເຫັນຫວາ? ເຮົາໄປຫາຢູ່ນີ້ ເຈົ້າຢູ່ໃນໃສ? ຢູ່ປ່າພຸ້ນແຫຼະ. ປ່າທາງໃດ? ທາງພຸ້ນ. ໂອ້ ຢູ່ໄກ ແລ້ວເຈົ້າຍ່າງມາເອງ? ພໍດີເຮົາວ່າຊິໄປນຳເຈົ້າ ຢ້ານມີອັນ ບໍ່ທັນເຂົາເນາະ. ຢ້ານຄືຊັ້ນບໍ່ທັນເພິ່ນ ຢ້ານເພິ່ນເມືອກ່ອນ. ຜູ້ໃຫຍ່ໃຈດີມາແຕ່ທາງໃດນີ້? ຢູ່ສະຫວັນເຮົານີ້ແຫຼະ. ເພິ່ນມາມີຫຍັງແດ່ຕາ? ເບິ່ງດູຫາ ແນ່ ກຸ້ມລູກຜູ້ດຽວກະຫ້ວຍ ກຸ້ມແລ້ວເດ້ຫາ. ໄຂ່ກັບນີ້ແຫຼະ ມີ ອັນນີ້ເຄື່ອງນ້ຳມັນ ອັນນີ້ນ້ຳມັນ ໄວ້ທອດໄຂ່.